ປາປາກ. ໂອ້ ເຂົາເຈົ້າຕຶກເບັດເດ້ນີ້. ຢູ່ເຕັ້ນຣາມມຳ ຕະເວີນ ອະຍະເລີຍບາດນີ້ທຸກຄົນ. ອະຍະທຸກຄົນ ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງເລີຍທຸກຄົນນະ. ວິດີໂອນີ້ອາເຄຈະໄດ້ພາທຸກຄົນໄປເບິ່ງວິຖີຊີວິດສາວນ້ອຍບ້ານປ່າອາບນ້ຳ. ອັນນີ້ຄືຂະໜົມນະ ອາເຄຍັງບໍ່ໄດ້ທັນກິນເຂົ້າເຊົ້າທຸກຄົນ. ອາເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດສາວນ້ອຍບ້ານປ່າ ອາບນ້ຳໃນຍາມຕອນແລງນະ. ເຂົາເຈົ້າລົງອາບນ້ຳເຊ ນ້ຳເຊບັງຮຽງນີ້ແຫຼະທຸກຄົນເດີນະ. ແລ້ວເຂົາເຈົ້າເຮັດອີ່ຫຍັງແດ່ກັບການອາບນ້ຳທຸກຄົນ? ເຂົາເຈົ້າໃສ່ຫຍັງແດ່ນະ ຫຼືວ່າເຂົາເຈົ້າຊັກເຄື່ອງຊັກຫຍັງບໍ່ນະ? ອາເຄກໍຍັງບໍ່ທັນໄດ້ຮູ້. ມັນເປັນນ້ອງຄົນທີ່ອາເຄຖ່າຍໃນວິດີໂອກ່ອນນະທຸກຄົນນະ ທຸກຄົນນະ ທຸກຜູ້ທຸກຄົນນະ. ວ້າວ ຂາວງາມຫຼາຍ. ຂໍອະນຸຍາດເດີ. ເອົາ ເອົາ ທຸກຄົນເອີຍ ນີ້ແຫຼະ ເຂົາເຈົ້າລົງອາບນ້ຳໃນຍາມຕອນແລງນະ ເຂົາເຈົ້າຈະຊັກເຄື່ອງຊັກຫຍັງ. ວ້າວ ອັນນີ້ຄືໝູ່ອາເຄ ຫຼໍ່ໆເລີຍ ກຳລັງຈີບຜູ້ສາວເລີຍທຸກຄົນ ຕອນນີ້ນະ. ຍັງໂສດບໍ່? ຍັງໂສດບໍ່? ໂສດທຸກຄົນເອີຍ ເພິ່ນວ່າຍັງໂສດນະ. ວ້າວ ໂສດ ໂສດ. ມີແຟນແລ້ວ ເພິ່ນວ່າຍັງໂສດ. ມີເມຍແລ້ວບໍ່? ຍັງ. ມີແລ້ວ ລູກສອງ. ອາຊານີ້ມອມ. ເອົາ ເອົາແມ່. ໂອ້ຍ ຈູເຕັ້ນຣາມມອມ ຕະເວີນ ຕະມາເຕັ້ນເຕະ. ໂອ້ຍ ທຸກຄົນເອີຍ ນ້ອງເພິ່ນວ່າຫາກະຕື່ນນອນ ລະເບະຍືບບືເລີຍ ເບະຍືບບືທັງ ຕື່ນນອນມາແລ້ວກໍຕ້ອງໄດ້ຊັກເຄື່ອງຊັກຫຍັງນີ້ແຫຼະທຸກຄົນ. ທາງພຸ້ນກໍຈະແມ່ນຜູ້ສາວຄືກັນອາບນະ ທາງເທິງທາງພຸ້ນທຸກຄົນເອີຍ. ທາງນີ້ຈະແມ່ນອັນນ້ອງໆຫຼານສາວນະ ເພິ່ນມາຊັກເຄື່ອງກ່ອນນະ ຊັກເຄື່ອງກ່ອນຊິອາບນ້ຳ ລະຕ້ອງໄດ້ຊັກເຄື່ອງຊັກຫຍັງກ່ອນ. ເອີຍ ທຸກຄົນເອີຍ ໂອ້ ຕົວນີ້ເລີຍບໍ່? ເອີຍ ຄົນງາມບໍ່ຢາກເບິ່ງກ້ອງທຸກຄົນເອີຍ. ຄົນງາມໆກໍບໍ່ໃຫ້ຄົນເຫັນ. ໂອ້ຍ ຕາຍແລ້ວບາດນີ້ນະ. ບໍ່ ສະບູປຶດເນີມ ສະບູເນີມປຶດເນີມ. ວ້າວ ສະບູຜູ້ສາວ ອະຍະເລີຍບາດນີ້ທຸກຄົນ. ອັນນີ້ອາການເທົ່າໃດ? ອາການອາຈຸດ ແລະ ອາຈຸດ ອາເຕຍເຢິງມອງກ້ອງບໍ່? ໂອ້ ຕະກຸຍເຮີມ ຕະກຸຍໃສ່ລະ. ອາຍ ເປີຍ ເປີຍ ເປີຍ. ງາມ. ຄົນງາມຈະບໍ່ອາຍກ້ອງ. ວິຖີຊີວິດສາວລາວບ້ານປ່າໃນຊົນນະບົດນະ ໄປລົງອາບນ້ຳ. ກ່ອນອາບນ້ຳເຮົາຕ້ອງໄດ້ຊັກເຄື່ອງຊັກຫຍັງ. ປົກກະຕິຜູ້ສາວເຂົາເຈົ້າຕ້ອງໄດ້ຊັກເຄື່ອງທຸກໆເວລາໃນຊ່ວງອາບນ້ຳ ແລ້ວເຂົາເຈົ້າຈະຊັກເຄື່ອງເລີຍ. ຄົນໃດ ຄືຢ່າງທີ່ທຸກຄົນເຫັນນັ້ນແຫຼະ ນ້ອງຄົນນີ້ນະ. ນ້ຳອາດຈະຂຶ້ນໆແດ່ຈັກໜ້ອຍທຸກຄົນນະ ກໍເພາະວ່ານ້ຳຂຶ້ນນະ ຂົາເຈົ້າຈະບໍ່ໄດ້ໄປອາບ. ປົກກະຕິເຂົາເຈົ້າຈະໄປຊັກເຄື່ອງຊັກຫຍັງ ເຂົາເຈົ້າຈະໄປຊັກຢູ່ພຸ້ນເດ້ທຸກຄົນເອີຍເນາະ ຢູ່ພຸ້ນແລ້ວເຂົາເຈົ້າຈະໄປຊັກ. ແຕ່ວ່າຕອນນີ້ນ້ຳມັນແຫ້ງ ນ້ຳມັນຫຼາຍແລ້ວ ເຂົາເຈົ້າເລີຍໄປຊັກຢູ່ບ່ອນນີ້ທຸກຄົນ. ອ້າວ ນ້ອງຄົນນັ້ນລະຂຶ້ນແລ້ວ ເພິ່ນບໍ່ຢາກເບິ່ງກ້ອງມື້ກີ້ ຕອນນີ້ນະ ຂຶ້ນກ່ອນແລ້ວ. ໄປ ຂ້າມແກ້ງ ມັນຈະມີມື່ນໆແດ່ໄດ໋ ຈັກໜ້ອຍເດ້ທຸກຄົນເອີຍນະ. ວ້າວ ອະຍະເລີຍທາງພຸ້ນທຸກຄົນເອີຍ ເຕັມໄປດ້ວຍຜູ້ສາວເລີຍນະ. ໂອ້ ປົກກະຕິເຂົາຈະ ຖ້າວ່ານ້ຳແຫ້ງນ້ຳໃສນະ ເຂົາຈະລົງມາອາບຢູ່ນີ້ເດ້ທຸກຄົນນະ. ແຕ່ວ່າຕອນນີ້ນ້ຳຫຼາຍແລ້ວ ເຂົາຈະລົງໄປອາບຢູ່ທາງນັ້ນທຸກຄົນເອີຍ. ເອີຍ ນະ ໄປແລ້ວເຂົາເຈົ້າ ບໍ່ໄດ້ໄປດອກ ເຂົາເຈົ້າຢູ່ນັ້ນທຸກຄົນ ພຸ້ນ ເຂົາເຈົ້າຢູ່. ລາວອາຍກ້ອງນະທຸກຄົນ. ປົກກະຕິເຂົາເຈົ້າຈະໄປອາບຢູ່ຈຸດນີ້ແຫຼະທຸກຄົນເອີຍນະ ປົກກະຕິເຂົາເຈົ້າອາບຢູ່ຈຸດນີ້ແຫຼະ. ແຕ່ວ່າ ໂອ້ຍ ເກີບສູງ ສູງຂະໜາດນີ້ເກີບ. ນີ້ຈະແຊ່ນ້ຳ ປົກກະຕິເຂົາເຈົ້າຊັກເຄື່ອງ ເຂົາເຈົ້າຕ້ອງແຊ່ນ້ຳສະບູ ຫຼືວ່ານ້ຳຫອມ ນ້ຳຫຍັງນະ. ເອົາ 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 ອັນກີ້ເຄື່ອງນະ ເຄື່ອງໄມ້ນີ້. ອໍ ທຸກຄົນ ເອົາ ເອົາ ຕ້ອງຂໍໂທດນ້ອງໆຫຼານໆເພິ່ນນະທຸກຄົນ. ອ້າຍເຄຈະບໍ່ໄດ້ຕັ້ງໃຈມາເບິ່ງນ້ອງເພິ່ນອາບນ້ຳເນາະທຸກຄົນ. ແຕ່ວ່າທຸກຄົນເອີຍ ອ້າຍເຄຈະໄດ້ໃຫ້ທຸກຄົນໄດ້ເບິ່ງວິຖີຊີວິດການອາບນ້ຳຂອງນ້ອງໆເພິ່ນນະ ສາວລາວບ້ານປ່າໃນຊົນນະບົດ. ນີ້ແຫຼະ ເຂົາເຈົ້າໄດ້ອາບແບບນີ້ແຫຼະ. ຄົນນີ້ນະ ນ້ອງເພິ່ນອາຍກ້ອງ. ວ້າວ ຂີ້ແມງວັນຫຼາຍແທ້ ອະຍະເລີຍ. ໂອ້ ໃສ່ສະບູແບບນີ້ ທຸກຄົນນະ. ນີ້ແມ່ນນ້ຳແກງ ນ້ຳແກງທີ່ໄຫຼມາແຕ່ບ້ານອ້າຍເຄນັ້ນແຫຼະທຸກຄົນເອີຍນະ. ພຸ້ນ ເຕັມໄປດ້ວຍຜູ້ສາວທາງພຸ້ນ. ວ້າວ ມາ ພຸ້ນ ທາງພຸ້ນກໍເຕັມໄປດ້ວຍຜູ້ສາວ ໝູ່ບ້ານພາກພຸ້ນນະທຸກຄົນ. ມື້ອື່ນນະ ມື້ອື່ນມື້ຮືແຫຼະ ອ້າຍເຄຊິຂ້າມໄປຝັ່ງພຸ້ນ ເພາະວ່າຢູ່ຝັ່ງພຸ້ນນະຈະມີງານແຕ່ງນະ. ອີກບໍ່ດົນຈະມີງານແຕ່ງໃນໝູ່ບ້ານເຂົາເຈົ້ານີ້ນະທຸກຄົນ. ເປັນນະ ງານແຕ່ງທີ່ບໍ່ໄດ້ເປີດປູເປີດເພງ ງານແຕ່ງເປີດເພງ ແຕ່ວ່າເພງຂອງເຂົາເຈົ້າເອງນະ. ເປັນງານແຕ່ງສາສະໜາຄຣິດ ແຕ່ວ່າອ້າຍເຄຈະໄປຖ່າຍທອດໃຫ້ທຸກຄົນໄດ້ເບິ່ງນະ ຢູ່ຝັ່ງພຸ້ນ. ສ່ວນຝັ່ງນີ້ກະອີກ 6 ຄ່ຳເດືອນ 6 ຫຼືວ່າ 8 ຄ່ຳເດືອນ 6 ອາດຈະມີງານແຕ່ງຄືກັນເດ້ທຸກຄົນນະ ຢູ່ບ້ານເຂົາເຈົ້າ. ນ້ອງເພິ່ນງາມຫຼາຍ. ອັນໃດແນ່ ພອນໄຊ ອັນທີ່ເອີຍເດ້. ແຕ່ວ່າເອີຍຕົວຈິດເພິ່ນ. ຈີບສາວເກັ່ງ. ອັນນີ້ຄື ເອົາ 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 ບໍ່ ນີ້ແຫຼະ ນ້ອງເພິ່ນຊັກແບບນີ້ແຫຼະ. ເອົາ ເອົາ ປຸ ປຸ ເຕະ ເຕະ ເຕະ. ໂພດແມ່ ພວກເຄື່ອງແມ່. ອາດຈະມີລົມແດ່ໜ້ອຍໜຶ່ງທຸກຄົນ ລົມຈະພັດວູກໆນະ. ຜູ້ບ່າວນັ່ງເບິ່ງຜູ້ສາວຊັກເຄື່ອງ ຫຼືວ່າອາບນ້ຳອີ່ຫຍັງນະ ແລ້ວກໍເພິ່ນກໍຊິມາຈີບຜູ້ສາວນຳນະທຸກຄົນ. ສາວງາມເພິ່ນຊິມາຈີບນະ. ສ່ວນອ້າຍເຄກໍຈະພານ້ອງຊາຍເພິ່ນໄປເບິ່ງຜູ້ສາວອາບນ້ຳ ແລ້ວກໍອີກຢ່າງກໍຈະພາໃຫ້ທຸກຄົນໄດ້ເບິ່ງນະ ວິຖີຊີວິດນະ. ຄຳນີ້ອ້າຍເຄຕ້ອງໄດ້ຢ້ຳນະທຸກຄົນ. ນີ້ແຫຼະວິຖີຊີວິດອາບນ້ຳຂອງເພິ່ນ. ບ້ານນາເຄກໍຄືກັນແບບນີ້ແຫຼະ. ອັນນີ້ກໍຊາວໝູ່ບ້ານນາເຄ ພໍແຮງນະ ພໍແຮງຢູ່ພວກຄືນ ປະມານ 30 ນາທີມັນຄືນ. ເຈີ ເຈີ ເຈີເລີຍ ເຈີໄປ ແລ້ວໄປ. ໂອ້ ເງິນເຕັມຖົງ ໄວລຸ້ນເຮົາທຸກຄົນ. ບັນຍາກາດຍາມແລງຢູ່ທີ່ແກ້ງລະອໍທຸກຄົນເອີຍນະ ແກ້ງລະອໍ ເມືອງເຊໂປນ ແຂວງສະຫວັນນະເຂດ ກໍຄືບ້ານລະອໍຈຸດນີ້ນະ. ຕາເວັນກໍຈະລັບຟູ ຫຼືວ່າຕາເວັນຕົກແລ້ວທຸກຄົນເອີຍ. ເຂົາກຳລັງແຊ່ມອງ ຂວ້າງແຫອີ່ຫຍັງຕ່າງໆນະ. ລົມກໍອາດຈະພັດແດ່ແຮງໆໜ້ອຍໜຶ່ງທຸກຄົນ. ເສຍດາຍແຕ່ນ້ຳຂຸ່ນ ແລະ ນ້ຳຂຶ້ນໆໜ້ອຍໜຶ່ງທຸກຄົນເອີຍ. ຖ້າວ່ານ້ຳລົງອາດຈະຄັກ ຄົນອາບເຕັມແຖວນີ້ ເຕັມໄປດ້ວຍຜູ້ສາວແຖວນີ້. ຊ່ວງນັ້ນນະ ບ້ານເຂົາເຈົ້າຍັງບໍ່ທັນມີໄຟຟ້າ ເຂົາເຈົ້າຈະຕໍ່ໄດ້ນະ ໄຟຟ້ານ້ຳຕົກ ເຂົາເຈົ້າວ່າ ເຂົາໃຊ້ໄດ້ຢູ່ຈຸດນີ້ທຸກຄົນ. ນີ້ແຫຼະ ຜູ້ສາວເດ້ຫັ້ນ. ປົກກະຕິເພິ່ນກໍຈະມາອາບຢູ່ຈຸດນີ້ທຸກຄົນເອີຍນະ, ແຕ່ວ່າເພິ່ນກໍເຫັນອ້າຍເຄມານັ່ງຢູ່ຈຸດນີ້ ເພິ່ນກໍຈະບໍ່ໄດ້ເຂົ້າໄປອາບນ້ຳເລີຍທຸກຄົນ. ອ້າວ ທຸກຄົນເອີຍ ແລະ ໂອ້ຍ ເອົາ ເອັດອອງກະຕາເຈ ໂອນຳຊອເຈ ເອັດເວີກັນຕະຍວນນ້ອງ. ເອົາ ພັນຊາ ເອັດອອງກະຕາເຈ ແນ່ໆ ກະຕາມາໄໝ ປະຊາປະ ເອົາ ອະຍະເລີຍທຸກຄົນ. ເວລາເພິ່ນຍິ້ມນີ້ງາມຫຼາຍເດ້. ງາມເດ້ທຸກຄົນເດ້ ເວລາເພິ່ນຍິ້ມນະ. ໜ້າ ເອົ້າ ອະຍະເລີຍທຸກຄົນນະ. ນ້ອງເຊປລາ ເນາະ ທາງເບິດໄປສະໄປປລາບໍ່? ເອີ ເປືອນທັງມາອໍໄດ້ເວລາມີເສີບ. ໂອ້ ອ້າຍເຄກໍຍັງຢູ່ນີ້ທຸກຄົນເດີ. ບັນຍາກາດຍາມຕອນແລງທຸກຄົນ ຢູ່ຈຸດນີ້ແມ່ນຜູ້ບ່າວ ຢູ່ເທິງແມ່ນຜູ້ສາວນະ. ສ່ວນຖ້າວ່ານ້ຳແຫ້ງນ້ຳລົງ ຈຸດນີ້ກໍຈະແມ່ນຜູ້ສາວຄືກັນ. ພຸ້ນ ຜູ້ສາວກຳລັງລົງມາ ກໍໄດ້ໄໝ? ເຈີເລີຍ. ນ້ອງເພິ່ນຊັກເຄື່ອງ ໂອ້ຍ. ຄືບາງຄົນນະ ເຫັນອ້າຍເຄຈົນບໍ່ຢາກລົງອາບຮອດນ້ຳນະ ເພາະວ່າອ້າຍເຄເປັນຄົນບ້ານດຽວກັນ ເຂົາເຈົ້າຈະອາຍແດ່ອ້າຍເຄ ແຕ່ວ່ານະ ທຸກຄົນນະ. ພຸ້ນ ຜູ້ສາວ. ໂອ້ ຍາມກາງຄືນຂວາງແຫແຖວນີ້ໂຄດຄັກເລີຍທຸກຄົນ. ຕາເວີນ ນ້ອງເພິ່ນຈະບໍ່ໄດ້ອາຍຄືກັນນະທຸກຄົນ. ໃນທີ່ສຸດອ້າຍເຄກໍຈະໄດ້ເຫັນນ້ອງເພິ່ນນະ ແຕ່ວ່າການຊູມນະທຸກຄົນເອີຍນະ ອ້າຍເຄຕ້ອງຂໍໂທດທຸກຄົນ ເພາະວ່າກ້ອງໂທລະສັບອ້າຍເຄມັນບໍ່ຄ່ອຍແຈ້ງປານໃດນະທຸກຄົນ. ແຕ່ວ່າຕອນນີ້ນະ ວິຖີຊີວິດການອາບນ້ຳຂອງນ້ອງເພິ່ນແບບນີ້ແຫຼະ ເຂົາເຈົ້າຊັກເສື້ອຊັກຫຍັງ ຫຼັກໆຜູ້ສາວນີ້ນະ ສຳລັບເຄື່ອງເຂົາເຈົ້ານີ້ທຸກໆຕອນແລງເລີຍທຸກຄົນ. ຄ່ຳນີ້ອ້າຍເຄຕ້ອງໄດ້ຢາມໄດ້ຫຍັງນະທຸກຄົນ. ໄດ້ເບິ່ງກ້ອງແລ້ວບາດໜຶ່ງ ຍິ້ມງາມຫຼາຍທຸກຄົນ. ນ້ອງຊາ ວ້າວ ເຄື່ອງຈົນວ່າເຫຼືອຄຸເລີຍທຸກຄົນ ເຄື່ອງນ້ອງເພິ່ນນະ ເພາະວ່າຜູ້ສາວນີ້ມັນຕ້ອງມີເຄື່ອງຫຼາຍທຸກຄົນ. ພຸ້ນກະແມ່ນ ແມ່ນເບິດ ດຳເດີ ຜູ້ສາວຢອກນ້ອງເພິ່ນ ໂອ້ຍ ສີ່ຄົນ ຫ້າຫົກຄົນ ຜູ້ຢູ່ພຸ້ນກະຫຼາຍ. ດຳເດີ ດຳເດີ. ເຈົ້າ ສຳເລັດເຈີນີ້ ບໍ່ ສຳເລັດເຈີມັນ ໂອ້ຍ ແລ້ວແລ້ວທຸກຄົນເອີຍ ບໍ່ ແມ່ນໆ ເພື່ອເດີກະກົນນີ້ເລີຍ ເອີເນາະ ປ່ຽນບັດນີ້ການອາບນ້ຳ. ເອົາ ຕອນນີ້ກໍຄ່ຳລົງ ຄ່ຳລົງແລ້ວເດ້ທຸກຄົນນະ. ຫາກຸ້ງເດ້ແຖວນີ້. ບໍ່ເຫັນກຸ້ງ. ວ້າວ ທຸກຄົນເອີຍ ຄົນລົງຫາກິນແຮງຫຼາຍ. ນ້ຳຂຸ່ນແລ້ວເຂົາເຈົ້າຈະລົງຫາກິນເດ້ ເຫຍື່ອຍຢູ່ຄົນທຸກຄົນ. ວ້າວ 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 ວ້າວ. ຄ່ຳລົງແລ້ວນະທຸກຄົນນະ ກໍຕ້ອງຂໍໂທດທຸກຄົນນະທຸກຄົນເອີຍ ເພາະວ່າວິດີໂອອ້າຍເຄອາດຈະບໍ່ຊັດປານໃດທຸກຄົນນະ ແຕ່ວ່າກໍຈະພະຍາຍາມເຮັດໃຫ້ທຸກຄົນໄດ້ເບິ່ງວິຖີຊີວິດສາວນ້ອຍໄດ້ ວິຖີຊີວິດສາວນ້ອຍບ້ານປ່າ. ສະບູຢູ່ບໍ່? ຢູ່ໃນຂັ້ນຕອນອາບແລ້ວຕອນນີ້ທຸກຄົນເອີຍ. ເຂົາເຈົ້າຢູ່ໃນຂັ້ນຕອນອາບນ້ຳແລ້ວນະ. ຜູ້ບ່າວໄດ້ນີ້ໄດ້ ເພິ່ນຍັງໂສດໄດ໋ທຸກຄົນເອີຍ ກຳລັງຕາມຫາຄູ່ຢູ່ຕອນນີ້ນະ. ນີ້ເປັນນ້ອງຊາຍອ້າຍເຄເອງນະ ຂໍຢ້ຳສອງສາມເທື່ອທຸກຄົນ. ເອົາ ທຸກຄົນເອີຍ ຕອນນີ້ໄດ້ອອກຈາກຈຸດສາວນ້ອຍອາບນ້ຳແລ້ວນະທຸກຄົນ. ກະຖືວ່າເຂົາເຈົ້າຈະອາບແບບນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍ. ອາບນ້ຳເຊມັນຈະ ໂອ້ ມັນຈະບໍ່ຄືກັບນ້ຳຫ້ວຍນ້ຳຫຍັງທຸກຄົນ. ດຽວເຮົາຊິຂ້າມໄປຈຸດນີ້ ແລ້ວຂ້າມໄປຝັ່ງຮອດພຸ້ນ ແລ້ວຊິຂຶ້ນຢູ່ພຸ້ນອີກທຸກຄົນນະ. ທາງພຸ້ນນະ ຜູ້ສາວຈະອາບສັບສົນກັນກັບເມຍເຂົາເລີຍ. ອ້າຍເຄຈະໄປຖ່າຍທອດໃຫ້ທຸກຄົນໄດ້ເບິ່ງບໍ່ໄດ້ນະ ແຕ່ວ່າຢູ່ນີ້ນະ ເຂົາເຈົ້າໄດ້ອາບແບບນີ້ແຫຼະ. ດຽວເຮົາຊິໄປໄດ້ບໍ່ຈຸດນີ້ທຸກຄົນນະ? ຮຸຍ ເປາະເບີນເຮີ້ຍ ເປາະຕາມແດ່ເດ້. ຊິຍ່າງໄປແຖວນີ້ເລີຍ. ແບບມັນໂສດເມຍໃນໜ້າກະມົວໆເດ້. ໂອ້ຍ ທຸກຄົນເອີຍ ບັນຍາກາດເລີ່ມຄຶ້ມແລ້ວນະ 18 ໂມງແລ້ວເດ້ທຸກຄົນ. ວ້າວ ໄປໄດ້ບໍ່? ໂທ້ ມັນເປັນໜ້າຜາແບບນີ້ ຜານ້ຳນະ. ຖ້າວ່າຊ່ວງເດືອນ 9 ເດືອນ 10 ທຸກຄົນເອີຍ ມັນອາດຈະນ້ຳແຫ້ງເດ້ ເຕັມຕາພັງນີ້. ໂອ້ຍ ໂຄດແຫ້ງເລີຍນ້ຳທຸກຄົນ. ໂອ້ຍ ທຸກຄົນສັງເກດຈຸດໄປນະ ເຮົາຊິຜ່ານບໍ່? ເຮົາຊິໄປ ຮຽບຮ້ອຍ ໄປໄດ້ທຸກຄົນ. ຂອນໄມ້ນະ ປາຈະຢູ່ໄດ້ຍາມນີ້ ເພາະວ່ານ້ຳຂຸ່ນ ປາຈະຢູ່ແຖວນີ້ທຸກຄົນ. ປາປາກ ໂອ້ ເຂົາເຈົ້າຕຶກເບັດເດ້ນີ້. ໂອ້ ໄກລຶ ໂຈະລະບາຍນະ. ໂອ້ ເອົາ ທຸກຄົນເອີຍ ຕອນນີ້ກໍກຳລັງຍ່າງຂຶ້ນນະທຸກຄົນ. ມັນເປັນວິຖີຊີວິດການອາບນ້ຳຂອງສາວລາວບ້ານປ່າ ຫຼືວ່າສາວນ້ອຍບ້ານປ່າໃນຊົນນະບົດນະ. ນີ້ທຸກຄົນເອີຍ ເໝືອນເດີມນະ ສຳລັບຜູ້ສາວໃນເຂດຊົນນະບົດ ກ່ອນຊິອາບນ້ຳລະຕ້ອງໄດ້ໄປຊັກເຄື່ອງຊັກຫຍັງກ່ອນທຸກຄົນ. ນີ້ ຕອນນີ້ອ້າຍເຄກໍຈະຍ່າງຂຶ້ນບ້ານນະທຸກຄົນ. ຕອນນີ້ກໍບັນຍາກາດເວລາປະມານ 18 ໂມງແລ້ວທຸກຄົນເອີຍນະ 18 19 ໂມງນີ້ແຫຼະ ປະມານນີ້ແຫຼະ. ເອົາ ເຈີກັນວິດີໂອໃໝ່ທຸກຄົນ.